Yom khô mun de ໜັງສືພິມປະຊາຊົນ ยัດດາເນບັງເບືອນເດເລົາດາຫົວຂໍ້ເລົາຊາ ຜົນປະໂຫຍດຊຶ່ງຈີເບືອນກາຍເດງອນລົດໄຟລາວຈີນ ຊຶ່ງມື້ສະກີນີ້ຈີເລົາອັນເນີງກ່ຽວກັບວຽກກີ ຕໍ່ກັບບຶງກົນເຊິ່ງເນີງກັບອາຂໍ້ມູນດາວຽກກີມາກປະຣວຍບຣຽງ ຊຶ່ງຢັດນີ້ດາລາຍການອີຈີເລື່ອງກາຍໂສຣະກາຍເລົາກາຍພື້ນປະຕູນຂໍ້ມູນເລົາຮອດດານານລາວອີຈີເບືອນເມີດາກາລມັດກັບອີເບືອນເດຢູຣທຶນຢູຣກະມູລເພື່ອປະໂຫຍດສ່ວນສ້າງງອນລົດໄຟກີກັບລັດຖະບານຈີນກຣາວເມີ. ຈຸດປະສົງດາມອນຈຸເດຈຸເບືອນເດງອນລົດໄຟລາວຈີນ ກໍເມີມວຍສ່ວນດານານລິເລີ່ມສັນດານເດລັດຖະບານຈີນ ກໍເໝືອນບຶງໂຄງການນຳເດລັດຖະບານຈີນຕໍ່ກັບບຶງປະເທດສະຫງຽດເລເກເຢຣ ເພື່ອສ້າງອັນອາງອນຢໍກາຍສະເວດສະມາຍປະໂຣຍມັງ. ເຊິ່ງຢັດນີ້ບັງກະລໍຊາ ນານສ້າງງອນເດີກີນີ້ກໍເມີມວຍໂຄງການດານານ ກໍລິເລີ່ມເດ Belt and Road ຫຼືວ່າມວຍງອນມວຍຫຼວງເດລັດຖະບານຈີນ ເຊິ່ງອາຈຸດປະສົງເຍີະຈົງດານານໂຣມເຢາະດາບລາການຄ້າກັບນານທ່ອງທ່ຽວເດບຶງປະເທດລາວຈີນກັບບຶງປະເທດກະບັງຢັດດາກລວງໂລກ ກໍເໝືອນປະເທດຢັດເລເກເຢຣເດປະເທດຈີນ. ເຊິ່ງຢັດນີ້ໂຄງການກີບັງເບືອນຈັດຕັ້ງປະຕິບັດດາກລວງລາວເດເມີປະເທດສັນດານ ຢັດດາໂຄງການນານກຸນບຣອມບຣອມເຢາະເດຈີນກັບອາຊຽນ. ງອນກີບັງຈີສ້າງຈຳຮອດດາປະເທດສິງກະໂປ ເຊິ່ງຢັດນີ້ກໍຈີກູດລາວ ໄທ ມາເລເຊຍ ກໍຮອດປະເທດສິງກະໂປ. ດາສັນດານບັງເບືອນໄດ້ຮັບຮອງກັບເລົາເຢາະຢັດດາກລວງກອງປະຊຸມນຳເດອາຊຽນ ດາ 2011. ນອງເມີມວຍສ່ວນຢັດດານານພະຍາຍາມ ເພື່ອຈະອັນເກີດອັນຢັດເດລັດຖະບານອາຊຽນ ກໍເໝືອນລັດຖະບານເດຈີນ ເຊິ່ງເບືອນເດອາເລາະຕະເກີດເພື່ອຈຸສ້າງງອນລົດໄຟກີອັນກະອາເລາະສະມາຍ ເພື່ອຕັດຫຼືປ່ຽນຢູຣດາງອນໂຣະສົ່ງສິນຄ້າດາບລາທະເລ. ຢັດນີ້ລັດຖະບານລາວອີກັບລັດຖະບານຈີນ ດຶງເບືອນເດອານານໂຣມຕິເຢາະ ເພື່ອລິເລີ່ມເພື່ອສ້າງໂຄງການກີເຂື່ອນຢັດດາພາກພື້ນເດອາຊຽນ ເມີປະເທດລາວ ເມີປະເທດສັນດານ ເຊິ່ງຢັດດານີ້ອາຫຼວງວາງຕັງດາສະນາງປະເທດຈີນ ຈຳຮອດດານະຄອນຫຼວງວຽງຈັນ 422.4 ກິໂລແມັດ. ເຊິ່ງຢັດດາຈຶມເມີກີບັງເບືອນເດເອີສ້າງງອນລົດເພື່ອກີໂຮຍກລາບາຣາງ ເຊິ່ງກະຮອດດາຈຶມເມີກີບັງເບືອນເດເອີສ້າງງອນລົດໄຟໂຮຍກລາບາຣາງຢໍແລ້ວ 99 ສ່ວນຮ້ອຍ. ນອງເບເຣິງບັງເລົາຊາຈີສາມາດຢອງງອນກີຢ່າງເໝືອນທາງການ ເຊິ່ງບັງເບືອນກຳນົດຄາດເລົາຊາດາກະສິດ 2011 ຈີເບືອນເດປາງຢອງໂຄງການກີຢ່າງເໝືອນທາງການຢັດດາຈະລະນະກະສິດໜຶ່ງກີ. ໂຄງການກີສ້າງເຂື່ອນດາຮູບແບບນານລົງທຶນເດພາກລັດກັບເອກະຊົນ PPP ກໍ່ສ້າງດຳເນີນງານກັບສົ່ງມອບ BOT ກົນໄກລວມຕິເດລັດຖະບານຕໍ່ລັດຖະບານກໍເໝືອນ G2G. ເລື່ອງແກະເສນານລວມຕິກີນີ້ ລັດຖະບານລາວກັບຈີນ ດຶງຕົກລົງສ້າງຕັ້ງບໍລິສັດໂຣມທຶນບຣອມເຢາະ ອາອັດຕາສ່ວນດານານຖືຫຸ້ນ 30-70 ສ່ວນຮ້ອຍ. ຢອດກຸນຮູບແບບນານລົງທຶນແບບກີ ມາກກົນດຶງເຂົ້າໃຈສາລັດຖະບານລາວອີຢືມກະມູລຈາກລັດຖະບານຈີນ ເພື່ອຄ້ຳປະກັນອັນອີອາຫຸ້ນຢັດດາກລວງໂຄງການກີ 30 ສ່ວນຮ້ອຍ. ດານານສົມມຸດຖານແບບກີກໍອາເຫດອາຜົນແນ່ກໍອຳຖືກ 100 ສ່ວນຮ້ອຍ. ຄວາມຈິງແລ້ວດານານສະໜອງທຶນກູດດາໂຄງການບັງແບ່ງແຕ່ງກະບາດສ່ວນ. ມວຍນີ້ກໍເໝືອນສະໜອງທຶນດາຮູບແບບ debt financing. ບລາກີເມີບໍລິສັດໂຣມທຶນລາວຈີນເມີກົນຮັບຜິດຊອບກູ້ຢືມກະມູລເອງ. ແຖມມວຍນີ້ກໍເໝືອນນານລົງທຶນຖືຫຸ້ນ equity ຊຶ່ງລັດຖະບານບາງປະເທດເມີກົນຮັບຜິດຊອບເລື່ອງກະມູລກາຍກູດເສດາຫຸ້ນບຣອມເຢາະ. ບລານານສະໜອງທຶນດາຮູບແບບ debt financing ກວມ 60 ສ່ວນຮ້ອຍ ດາຈຳນວນກະມູລລົງທຶນປາດໂລດ 5.9 ຕື້ໂດລາສະຫະລັດ. ບລາບໍລິສັດໂຣມທຶນລາວຈີນກູ້ຢືມເອງຈາກລັດຖະບານຈີນ ດາຈຳນວນກະມູລ 3.55 ຕື້ໂດລາສະຫະລັດ. ສະຫຼຸບແລ້ວລັດຖະບານອີອຳເບືອນເດຢືມກະມູລຈາກລັດຖະບານຈີນ ເໝືອນດົກມາກກົນເລົາກາຍດາຈະລະນະລອງນີ້ກັດຢໍ. ດານານຢືມກະມູລສະເໝີເດລັດຖະບານລາວຕໍ່ກັບກະມູລເດລັດຖະບານຈີນ. Yăt đa hnê ລັດຖະບານລາວ ອີ ກູ້ຢືມ 30% ດະຈຳນວນກະມູລກຣາວ 480 ລ້ານໂດລາສະຫະລັດ ດະດອກເບ້ຍກະ 2.3% ຕໍ່ນຶມ. Yăt đa kluông 480 ລ້ານໂດລາສະຫະລັດ ເກີໜອງເຫຼືອກຣາວກະ 250 ລ້ານໂດລາສະຫະລັດນີ້ ເມື່ອລັດຖະບານລາວອີ ປະເຍາະສ່ວນກຸດດະກລວງໂຄງການ. ສະຫຼຸບແລ້ວ ອີ ແຍງດະຈຳນວນກະມູລ ເຊິ່ງລັດຖະບານອີ ເບິ່ນໄດ້ຢືມດະລັດຖະບານຈີນ ເກີກໍອຳອາແນວສ່ຽງຕໍ່ກັບ ນານລົງທຶນ ຍັດດະກາລມັດ ເໝືອນດົກໝາກກົນ ເບິ່ນໂຊະເບິ່ນເລົ່າ ຍັດດະສື່ອອນລາຍ ລວງກັບຕ່າງປະເທດ ຍັດດະກລວງໂຄງການກີນີ້ ກຶນສຶດເຊິ່ງໂຫຍກລາບາຣາງ ບັງກໍເລົ່າຣອດດະນານສະໝາຍດະກາລມັດ ເລົ່າບຸດເດ ກະເໝືອນອັນໂຣະສົ່ງສິນຄ້າລະຫວ່າງປະເທດຈີນກັບບຶງປະເທດອາຊຽນ ປຽດຢູຣດະງອຣທະເລ ເພື່ອຢຸດທຶນດະນານໂຣະສົ່ງ ຢຸດທຶນດະນານເຕັກນານໄກລ ກັນເລື່ອງເຕັກໄກລລະຫວ່າງປະເທດດະກາລມັດ ດະຈະລະນະກີ ຈະລະນະເຊິ່ງອານານແບຣພະຍາດໂຄວິດ-19 ນີ້ ນານໂຣະສົ່ງດະບລາທະເລ ກໍອາມູນຄ່າຈົງດົກສະເໝີ ດຶງນີ້ ນານສ້າງງອລົດໄຟກີ ກະເໝີເງື່ອນໄຂເອື້ອອຳນວຍເລາະສະໝາຍຕໍ່ກັບນານໂຣະສົ່ງ ແລ້ວກໍຢຸດລາຄານານໂຣະສົ່ງ ຢຸດເວລາໝາກດົກສະເໝີ ດຶງນີ້ດະຈຶມບລາຈຶມປະເທດ ຕ້ອງເບືອນອາສະໂຣມ ກູດດະໂຄງການກີ ອັນໂຫຍກລາບາຣາງ ສ້າງໂຄງການກີ ຕັ້ງດະປະເທດຈີນ ຈຳຣອດດະສິງກະໂປ ເກີກໍຈີອາແນວເບືອນໝາກ ປະເວີຍແນວປິກ ຍັດດະກາລມັດ ເດບຶງປະເທດອາຊຽນກັບປະເທດຈີນ.